ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທາງທີມງານພວກເຮົາຢູ່ທີ່ທາງແຂວງຫຼວງນ້ຳທາ, ເຊິ່ງທາງບໍລິສັດເບຍລາວໄດ້ມີການມອບຜະລິດຕະພັນນ້ຳດື່ມກາຫົວເສືອ ຈຳນວນ 4,800 ແພັກ ໃຫ້ທາງແຂວງຫຼວງນ້ຳທາຜູ້ປະສົບໄພ ແລະ ໄດ້ມີການແຈກຢາຍແຕ່ລະຈຸດທີ່ມີຄວາມສຳຄັນ. ດັ່ງນັ້ນ ນີ້ເປັນພາບບັນຍາກາດທີ່ພວກເຮົາເກັບມາໃຫ້ບັນດາທ່ານຮັບຊົມນຳກັນ. ພ້ອມນັ້ນຈະມີການປະມວນພາບເຖິງການໄປມອບແຕ່ລະຈຸດ ແຕ່ລະຈຸດ, ໂດຍສະເພາະແມ່ນຈຸດທີ່ປະຊາຊົນມີຄວາມຕ້ອງການ, ໂດຍສະເພາະແມ່ນຢູ່ທາງສະໂມສອນດອກປີກໄກ່ ທີ່ໄດ້ມີການມອບຮັບເປັນທີ່ຮຽບຮ້ອຍແລ້ວ, ແລ້ວກະທາງສະໂມສອນແຂວງ ຖືວ່າເປັນເລື່ອງໜຶ່ງທີ່ມີຄວາມຈຳເປັນ, ມີຄວາມຕ້ອງການໃນການນຳໃຊ້ນ້ຳດື່ມໃນຊີວິດປະຈຳວັນຂອງພວກເຮົາ. ກ່າວມອບໂດຍທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະກຳເພື່ອອົງກອນສັງຄົມ ແລະ ຍືນຍົງບໍລິສັດເບຍລາວ. ກ່າວຮັບໂດຍທ່ານ ຈັນທອງ ແກ້ວປະເສີດ ຮອງເລຂາພັກແຂວງຫຼວງນ້ຳທາ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ໄພນ້ຳຖ້ວມຢູ່ແຂວງຫຼວງນ້ຳທາໃນຄັ້ງນີ້, ບໍລິສັດເບຍລາວໄດ້ນຳເອົາຜະລິດຕະພັນນ້ຳດື່ມຫົວເສືອຈຳນວນ 4,800 ແພັກ ມູນຄ່າ 300 ລ້ານກີບ. ແລ້ວກໍມື້ນີ້ທາງບໍລິສັດເບຍລາວເພິ່ນກໍຖືວ່າມີນ້ຳດື່ມ, ມີວັດຖຸ, ມີປັດໄຈຈຳນວນຫຼວງຫຼາຍທີ່ວ່າມາຊ່ວຍ ແລະ ທາງແຂວງພວກກໍຂໍສະແດງຄວາມຂອບໃຈ ຜູ້ບຸນຄຸນຍັງລົ້ນເຫຼືອ ທີ່ວ່າຈະແບ່ງເບົາຄວາມທຸກຂອງແຂວງຫຼວງນ້ຳທາ. ກໍຮຽກຮ້ອງມາທົ່ວສັງຄົມນີ້ເນາະ ກໍຍື່ນມືມາຊ່ວຍວ່າວິກິດການນີ້ໃຫ້ມັນພົ້ນໄພໄປໂດຍໄວເນາະ. ເນາະ ແລະ ພວກເຮົາມາໃນຈຸດມື້ນີ້ກໍແມ່ນລົງມາເບິ່ງພື້ນທີ່ ວ່າແມ່ນຄວາມຈຳເປັນພື້ນຖານນີ້ນະ ຫຼັງຈາກທີ່ວ່າລະດັບນ້ຳມັນຫຼຸດລົງນີ້ ເຊິ່ງພວກເຮົາກໍເຫັນໄດ້ຄວາມຈຳເປັນພື້ນຖານທຳອິດນີ້ກໍແມ່ນນ້ຳດື່ມ. ຂັ້ນຕອນຕໍ່ໄປພວກເຮົາໄດ້ເລີ່ມສື່ສານເນາະ ແລະ ກໍແຈ້ງໄປໃນຄູ່ຄ້າທັງໝົດຂອງບໍລິສັດເນີ້ຍ ທີ່ມີຢູ່ໃນທົ່ວປະເທດນີ້ເນາະ. ພວກເຮົາຕ້ອງໄດ້ມາຮ່ວມແຮງຮ່ວມໃຈກັນເນາະ ຊ່ວຍກັນ ໃນເມື່ອເພື່ອນມະນຸດພວກເຮົາພໍນີ້ປະສົບຄວາມຫຍຸ້ງຍາກ ກໍຕ້ອງໄດ້ຊ່ວຍກັນ ແລະ ຈະມີການລະດົມທຶນອີກຄັ້ງທີສອງ ເພື່ອຈະມາຊ່ວຍພໍ່ແມ່ພີ່ນ້ອງປະຊາຊົນຊາວແຂວງຫຼວງນ້ຳທາ. ນອກຈາກມອບເປັນຈຸດໃຫຍ່ຢູ່ສະໂມສອນແຂວງແລ້ວ, ທີມງານບໍລິສັດເບຍລາວໄດ້ໄປມອບຜະລິດຕະພັນນ້ຳດື່ມໃຫ້ກອງບັນຊາການທະຫານແຂວງ, ພະແນກສາທາລະນະສຸກແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ອົງການກາແດງແຂວງ, ສູນຄົ້ນຄວ້າກະສິກຳແຂວງ ແລະ ໄດ້ນຳໄປມອບກັບມືໃຫ້ກັບປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້, ພ້ອມທັງໄດ້ໄປມອບໃຫ້ຢູ່ທາງສູນພັກເຊົາຊົ່ວຄາວຕື່ມອີກ. ດ້ວຍຈິດໃຈອີ່ຫຍັງເຮົາຈຶ່ງຢາກຊ່ວຍເຫຼືອປະຊາຊົນນີ້ນະ? ກໍເບິ່ງແລ້ວກໍເຫັນເປັນຕາອີ່ຕົນເນາະ ໂດຍ ກໍເລີຍວ່າເຮົາມີແມ່ຄົວມີຫຍັງຢູ່ນີ້ແດ່ ອ້າຍນ້ອງຫຼາຍຄົນເຮົາກັນລວມກັນຫັ້ນນະ ກໍເລີຍວ່າຕັດສິນໃຈມາຊ່ວຍ. ມີອັນທັງໝົດມັນເຮົາຈົດຫັ້ນປະມານອັນ 398 ຄົນ. ກໍຢາກຂໍຄວາມຊ່ວຍເຫຼືອຈາກສັງຄົມ ແລ້ວກໍພາກສ່ວນທີ່ກ່ຽວຂ້ອງໃຫ້ເບິ່ງແຍງໃຫ້ມັນທົ່ວມັນເຖິງເນາະ ໃຫ້ມັນຮອດອັນນະ ມືຜູ້ທີ່ວ່າປະສົບໄພຫັ້ນນະ. ກໍຕ້ອງຂໍຂອບໃຈນຳບໍລິສັດເບຍລາວ ບໍ່ວ່າແຕ່ງານບຸນ ຫຼືວ່າງານປະສົບໄພ ງານຫຍັງຕ່າງໆ ກໍໄດ້ມາຊົດຊ່ວຍພໍ່ແມ່ປະຊາຊົນ ແລ້ວກໍຊົດຊ່ວຍພາກລັດ ຖືວ່າເປັນການແບ່ງເບົາພາລະໜ້າທີ່ຊ່ວຍພາກຊ່ວຍລັດ. ຂ້າພະເຈົ້າພ້ອມດ້ວຍທີມງານ ມື້ນີ້ຮູ້ສຶກສະເທືອນໃຈຫຼາຍເນາະ ທີ່ວ່າເຫັນໃນສະພາບທີ່ເຮົາພົບເຫັນນີ້ເນາະ ໝາຍຄວາມວ່າຫຍຸ້ງຍາກຫຼາຍ ແລະ ນ້ຳດື່ມ ນ້ຳສະອາດເນາະ ມີຄວາມຈຳເປັນອັນດັບຕົ້ນໆ ໃຫ້ໃນສິ່ງດີໆເນາະ ກໍຄືໃຫ້ນ້ຳ ນ້ຳໃຫ້ຊີວິດ. ສຳລັບການຊ່ວຍເຫຼືອຂອງບໍລິສັດເບຍລາວໃນຄັ້ງນີ້ ເພື່ອເປັນການຊຸກຍູ້ແບ່ງປັນ ແລະ ບັນເທົາທຸກໃຫ້ກັບຜູ້ປະສົບໄພນ້ຳຖ້ວມຢູ່ທາງແຂວງຫຼວງນ້ຳທາ, ເຊິ່ງທາງບໍລິສັດໄດ້ໃຫ້ຄວາມສຳຄັນໃນການປະກອບສ່ວນ ແລະ ຢູ່ຄຽງຂ້າງກັບປະຊາຊົນລາວບັນດາເຜົ່າຕະຫຼອດມາ. ພາບທີ່ເຫັນຢູ່ນີ້ແມ່ນເຄື່ອງໃຊ້ຂອງສອຍທີ່ຖືກຜົນກະທົບຈາກໄພນ້ຳຖ້ວມແບບກະທັນຫັນ ເມື່ອພາຍຸຢາກິໄດ້ພັດຜ່ານເຂົ້າມາບັນດາແຂວງພາກເໜືອ. ຕາມການບອກເລົ່າຂອງທ້າວຕຸ້ຍ ປະຊາຊົນຜູ້ປະສົບໄພນ້ຳຖ້ວມຢູ່ບ້ານຫຼວງ ເມືອງນ້ຳທາ ແຂວງຫຼວງນ້ຳທາ ໃຫ້ຮູ້ເຖິງສະພາບນ້ຳຖ້ວມແບບກະທັນຫັນ ໃນວັນທີ 9 ຫາວັນທີ 10 ກັນຍາ 2024. ສະພາບນ້ຳຖ້ວມຂັງເປັນເວລາ 2 ວັນ ໃນໄລຍະນ້ຳຖ້ວມ ບໍ່ສາມາດເອົາເຄື່ອງຂອງຫຍັງອອກມາໄດ້ເລີຍ. ໂດຍຄອບຄົວຂອງທ້າວຕຸ້ຍປະກອບມີຫ້າຄົນ ໄດ້ພາກັນໄປອາໄສຢູ່ຫໍຄອຍຂອງສະໜາມບິນແຂວງຫຼວງນ້ຳທາ. ມາຮອດວັນທີ 12 ກັນຍາ ເມື່ອນ້ຳໄດ້ຫຼຸດລົງ ຈຶ່ງໄດ້ພາກັນຍົກຍ້າຍກັບເຂົ້າມາມ້ຽນເຮືອນຊານບ້ານຊ່ອງ. ນ້ຳມາແຕ່ມື້ວັນທີ 9 ພຸ້ນນະ ມາລະມາໄວກາຍ ບໍ່ທັນເອົາຫຍັງເລີຍ ມ້ຽນໄປມ້ຽນມາລະພໍດີນ້ຳຖ້ວມ ມາເອົາບໍ່ທັນເລີຍ ເຄື່ອງກໍແມ່ນລົດລາແມ່ນຫຍັງ ນ້ຳຖ້ວມໝົດ ເຄື່ອງຂອງ ໄດ້ແຕ່ເຄື່ອງຄາຄິງເລີຍ. ໂອ້ ພາໄປເບິ່ງດູຫັ້ນ ເປື້ອນ. ໂອ້ຍ ສະພາບ ຊີ້ໃຫ້ເບິ່ງດູ ນ້ຳມັນຂຶ້ນຮອດໃສ? ນ້ຳຮອດພໍດີພຽງເຂົ້າປະຕູເທິງ. ອັນເພິ່ນຊ່ວຍເຫຼືອນີ້ແມ່ນເພິ່ນກໍມາເປັນຈຸດເນາະ ສ່ວນຫຼາຍປະຊາຊົນຜູ້ທີ່ຢູ່ອັນຈຸດສຸມ ຢູ່ບ່ອນທີ່ເພິ່ນລີ້ໄພໄດ້ຫັ້ນ ກໍຈະໄດ້ຮັບເຄື່ອງໃຊ້ ເຄື່ອງທີ່ເພິ່ນເອົາມາບໍລິຈາກເນາະ ຄືບາງບຸກຄົນທີ່ວ່າຍັງຄ້າງຍັງຄາຈັ່ງຊີ້ ຍັງບໍ່ທົ່ວບໍ່ເຖິງ. ຢາກໃຫ້ເພິ່ນມາຊ່ວຍແດ່ເນາະ. ແມ່ນ. ເຈົ້າ ເປັນຈັ່ງໃດເນາະ? ຫຍຸ້ງຍາກຫຼາຍບໍ່ອ້າຍ? ເປັນຈັ່ງໃດ? ຕັ້ງແຕ່ຈັກມື້ແລ້ວນີ້ເປັນຈັ່ງຊີ້ນະ? ໄດ້ຫ້າມື້ມື້ນີ້ແລ້ວ. ຫ້າມື້ແລ້ວແມ່ນບໍ່? ມື້ແຕ່ວັນທີ 9. ນ້ຳນີ້ຖ້ວມຂຶ້ນຮອດໃສນີ້? ຍັງປະມານ 70 ເຊັນແຫຼະ ເພິ່ນຊິຮອດອັນນ່າ ເພດານ. ແລ້ວພວກອ້າຍພາກັນຢູ່ກັນຈັ່ງໃດ? ມື້ນັ້ນຫັ້ນ ຫຼັງຈາກທີ່ວ່ານ້ຳມາ ແລ້ວກໍພາກັນໄປລີ້ຢູ່ອັນນ່າ ສະໜາມບິນ ແລ້ວກໍໄປຂຶ້ນຢູ່ຫໍສັງເກດການ ຢູ່ຊັ້ນທີ 2 ຊັ້ນທີ 3 ຫັ້ນ. ຢູ່ຫັ້ນຈັກຊົ່ວໂມງ? ຢູ່ຫັ້ນຕັ້ງແຕ່ປະມານ 7 ໂມງແລງ ຈົນຮອດປະມານ 2 ໂມງຂອງວັນທີ 10 ຈຶ່ງອ້າຍນ້ອງທະຫານຈຶ່ງມາຊ່ອຍ. ພົບກັບຄວາມຫຍຸ້ງຍາກແນວໃດອ້າຍ? ຢາກໃຫ້ເວົ້າໃຫ້ຟັງ. ກໍມີຄວາມຫຍຸ້ງຍາກຫຼາຍ ເພາະວ່າພາຍຫຼັງທີ່ວ່າເກີດວິກິດນ້ຳຖ້ວມ ແລ້ວກໍພວກເຮົາໄປຢູ່ອັນຫໍສັງເກດການ ຫັ້ນກໍເປັນຫ້ອງນ້ອຍໆເນາະ ມີ 30 ກວ່າຄົນ ແລ້ວກໍບ່ອນຢູ່ບ່ອນນອນກໍບໍ່ມີ ແບບພາກັນນອນຕາມຂັ້ນໄດຫັ້ນແຫຼະ ແລ້ວມີແມ່ເຖົ້າແດ່ ແມ່ເຖົ້າກໍປ່ວຍ ປ່ວຍໜັກ ພໍດີມັນຂັ້ນໄດຊິຂຶ້ນກໍບໍ່ມີ ພາກັນປີນເອົາອັນນ່າ ຂັ້ນໄດມາໃສ່ ແລ້ວກໍປີນຂຶ້ນຢູ່ຫຼັງຄາຫັ້ນ. ຕັ້ງແຕ່ເກີດມາເຄີຍເຫັນນ້ຳຖ້ວມແບບນີ້ບໍ່? ບໍ່ ບໍ່ເຄີຍ ຄືວ່າໄລຍະ 4-5 ປີຫຼັງສູງສຸດກະນ້ຳໃຫຍ່ ນ້ຳຖ້ວມຂຶ້ນມາກໍຮອດແຕ່ປະມານໜ້າທາງຊື່ໆ ແຕ່ວ່າປີນີ້ຮູ້ວ່າໜັກໜ່ວງຫຼາຍ ບໍ່ເຄີຍມີໃນປະຫວັດສາດ. ຢາກໃຫ້ພາກສ່ວນທີ່ກ່ຽວຂ້ອງເພິ່ນເຂົ້າມາຊ່ວຍເຫຼືອຈັ່ງໃດເຮົານີ້? ກະຢາກຂໍຄວາມຊ່ວຍເຫຼືອຈາກສັງຄົມ ແລ້ວກະພາກສ່ວນທີ່ກ່ຽວຂ້ອງໃຫ້ເບິ່ງແຍງໃຫ້ມັນທົ່ວມັນເຖິງເນາະ ໃຫ້ມັນຮອດອັນນ່າ ມືຜູ້ທີ່ວ່າປະສົບໄພຫັ້ນນະ. ເມື່ອເຫັນໄດ້ຄວາມຈຳເປັນຂອງການບໍລິໂພກນ້ຳ, ທາງທີມງານບໍລິສັດເບຍລາວ ໄດ້ມີການແຈກຢາຍນ້ຳດື່ມໃຫ້ກັບປະຊາຊົນບ້ານຫຼວງ ເມືອງນ້ຳທາແລ້ວ, ທາງອຳນວຍການຝ່າຍກິດຈະກຳເພື່ອອົງກອນ, ສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວ ໄດ້ເຫັນເຖິງຄວາມຕ້ອງການຂອງການບໍລິໂພກນ້ຳທີ່ສະອາດ ແລະ ນ້ຳໃຊ້ທີ່ສະອາດ, ເຊິ່ງມີຄວາມຈຳເປັນທີ່ຈະຕ້ອງການນ້ຳສະອາດເຂົ້າມາອະນາໄມເຄື່ອງໃຊ້ຂອງສອຍໃນຊີວິດປະຈຳວັນຂອງເຂົາເຈົ້າ. ທ່ານຜູ້ຊົມ, ບ້ານຫຼວງຖືວ່າເປັນອີກບ້ານໜຶ່ງໃນ 30 ກວ່າບ້ານຂອງເມືອງຫຼວງນ້ຳທານີ້ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນໄລຍະທີ່ຜ່ານມາ. ປັດຈຸບັນປະຊາຊົນພາຍໃນບ້ານນີ້ໄດ້ພ້ອມກັນໃນການອະນາໄມເຮືອນຊານບ້ານຊ່ອງ ເພື່ອໃຫ້ເຂົ້າສູ່ສະພາບປົກກະຕິໂດຍໄວ. ແຕ່ວ່າມັນກໍບໍ່ເປັນເລື່ອງທີ່ງ່າຍເລີຍ ທີ່ຈະມີການປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນໃນໄລຍະນີ້. ດັ່ງນັ້ນຈຶ່ງຂໍວອນໃຫ້ພາກສ່ວນທີ່ກ່ຽວຂ້ອງມີເງື່ອນໄຂມາຊ່ວຍເຫຼືອເຂົາເຈົ້າຕື່ມອີກ. ສຳລັບໄພນ້ຳຖ້ວມຄັ້ງນີ້ ມີ 30 ກວ່າບ້ານຢູ່ເມືອງນ້ຳທາ ແຂວງຫຼວງນ້ຳທາໄດ້ຮັບຜົນກະທົບ. ບ້ານຫຼວງກໍນອນໃນຈຳນວນນັ້ນ, ໂດຍມີຈຳນວນຄອບຄົວ 492 ຄົນ, 442 ຫຼັງຄາເຮືອນ, ມີປະຊາກອນ 2,189 ຄົນ, ໃນນີ້ບໍ່ມີເຄື່ອງນຸ່ງຫົ່ມ 482 ຄົນ. ຕາມການລາຍງານຂອງທ່ານ ບຸນເລີດ ດ້ວງເງິນ ປະທານຄະນະບໍລິຫານງານສະຫະພັນກຳມະບານແຂວງຫຼວງນ້ຳທາ ໄດ້ສຳພາດກັບທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໄລຍະນ້ຳຖ້ວມກະທັນຫັນແບບບໍ່ເຄີຍມີມາກ່ອນໃນຮອບຫຼາຍສິບປີ ໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນຈຳນວນ 30 ກວ່າບ້ານ, 18,000 ກວ່າຄົນ, ໂດຍທາງຄະນະບໍລິຫານງານສະຫະພັນກຳມະບານແຂວງຫຼວງນ້ຳທາໄດ້ສົມທົບກັບທັງຊາວໜຸ່ມ ແລະ ແມ່ຍິງ ເຂົ້າໄປຊ່ວຍເຫຼືອຜູ້ປະສົບໄພຢ່າງຮີບດ່ວນ. ໃນນາມຂ້າພະເຈົ້າກໍຢູ່ໃນອະນຸກຳມະການແກ້ໄຂຜົນກະທົບຈາກໄພນ້ຳຖ້ວມຂອງແຂວງ ແລ້ວກໍໄປຕັ້ງເປັນອະນຸກຳມະການຮັບ ແລ້ວກໍແຈກຢາຍນະ ເຄື່ອງຊ່ວຍເຫຼືອເນາະ ຈາກບັນດາທົ່ວສັງຄົມນີ້ ຈະແມ່ນພາຍໃນ ຫຼື ຕ່າງປະເທດ. ສະນັ້ນກໍໂຍກດີໃຈຫັ້ນແຫຼະເນາະ ທີ່ໄດ້ເປັນຜູ້ໜຶ່ງທີ່ໄດ້ປະກອບສ່ວນໃນການຊ່ວຍເຫຼືອພໍ່ແມ່ປະຊາຊົນຢູ່ໃນແຂວງຫຼວງນ້ຳທາພວກເຮົານີ້. ສະນັ້ນໃນນາມກຳມະບານ ພວກເຮົາກໍໄດ້ມີການກະກຽມແຕ່ງຕັ້ງຄະນະທີມງານຂອງກຳມະບານນີ້ ເພື່ອລົງຊຸກຍູ້ຊ່ວຍເຫຼືອພໍ່ແມ່ປະຊາຊົນຜູ້ທີ່ຖືກຜົນກະທົບຈາກໄພທຳມະຊາດ ໂດຍສະເພາະນ້ຳຖ້ວມນີ້ເນາະ. ສະນັ້ນທາງແມ່ຍິງກຳມະບານ ແລ້ວກໍຊາວໜຸ່ມ ພວກເຮົາກໍໄດ້ມີການປຸກລະດົມເນາະ ທັງພະນັກງານ ສະມາຊິກກຳມະບານ ແລ້ວກໍຊາວໜຸ່ມ ແລ້ວກໍສະຫະພັນແມ່ຍິງເນາະ ທົ່ວແຂວງນີ້ກໍ ພ້ອມກັນຊ່ວຍເຫຼືອພໍ່ແມ່ປະຊາຊົນເນາະ. ດ້ານອົງການກາແດງແຂວງກໍໄດ້ສຸມໃສ່ໃນການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ແລະ ໄດ້ລະດົມກຳລັງພ້ອມທັງເຄື່ອງຂອງທີ່ຈຳເປັນ ເພື່ອນຳໄປແຈກຢາຍໃຫ້ກັບປະຊາຊົນຜູ້ປະສົບໄພ ແລະ ໄດ້ສະແດງຄວາມຂອບໃຈມາຍັງບັນດາອົງກອນ, ບໍລິສັດ, ນິຕິບຸກຄົນ, ບຸກຄົນ ທີ່ເຫັນໄດ້ເຖິງການຊ່ວຍເຫຼືອເພື່ອມະນຸດດ້ວຍກັນ. ຫຼັງຈາກນ້ຳຖ້ວມໃນວັນທີ 9 ເປັນຕອນແລງລະ ກະໂດຍລວມໃນວັນທີ 9 ພວກເຮົາກໍບໍ່ສາມາດຈະເຮັດຫຍັງໄດ້ ເພາະມັນເຂົ້າມືດ ມັນມືດ ແລ້ວກະການເຂົ້າເຖິງກະຍາກ ພວກເຮົາບໍ່ມີພາຫະນະ ເປັນຕົ້ນແມ່ນເຮືອ ຫຼືວ່າເຄື່ອງທີ່ສາມາດເຂົ້າໄປເຖິງຈຸດຕ່າງໆ. ແຕ່ໃນມັນວັນທີ 10 ເນາະ ພວກເຮົາກະເລີ່ມເລື່ອງການຊ່ວຍເຫຼືອ ພວກເຮົາກໍປະຕິບັດຕາມພາລະບົດບາດ ຄືການຊ່ວຍເຫຼືອບັນເທົາທຸກສຸກເສີນ ໂດຍສະເພາະແມ່ນນ້ຳກັບອາຫານທີ່ຈຳເປັນເນາະ. ໃນວັນທີ 10 ມາ ພວກເຮົາກໍເຖິງມີພະນັກງານປະມານຫ້າຄົນທີ່ມາປະຈຳການໄດ້ ທີ່ເຮັດວຽກໄດ້ ພວກເຮົາກໍເລີ່ມເຮັດ. ມື້ທຳອິດພວກເຮົາກໍໄດ້ເຂົ້າໄປສອງສາມບ້ານເນາະ ທີ່ເຂົ້າໄດ້ ເຖິງມື້ນັ້ນຈະບໍ່ເຂົ້າໄດ້ໝົດທຸກບ້ານ ກໍພວກເຮົາກໍເຂົ້າເອົາໝີ່ໄວໆກັບນ້ຳເນາະ ນີ້ສຳຄັນສາກ່ອນ. ປັດຈຸບັນຫຼາຍພາກສ່ວນໄດ້ພ້ອມໃຈກັນໃນການຊ່ວຍເຫຼືອເພື່ອຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຕົ້ນເດືອນທີ່ຜ່ານມາ. ໂດຍຜົນກະທົບຈາກໄພພິບັດທຳມະຊາດຄັ້ງນີ້ໄດ້ສ້າງຜົນກະທົບໂດຍກົງຕໍ່ກັບຈິດໃຈຂອງປະຊາຊົນ ບໍ່ອາດບັນຍາຍໄດ້ໝົດ. ດັ່ງນັ້ນ, ການປົວແປງຈິດໃຈຍັງບໍ່ທັນສາມາດແກ້ໄຂໄດ້ມື້ໜຶ່ງຍາມດຽວ. ດັ່ງນັ້ນ, ຂໍເປັນກຳລັງໃຈພ້ອມທັງອົດທົນຜ່ານຜ່າວິກິດການດັ່ງກ່າວນີ້ໄປພ້ອມໆກັນ. ພາຍຫຼັງທີ່ໄດ້ຮັບແຈ້ງຂໍຄວາມຊ່ວຍເຫຼືອຈາກແຂວງຫຼວງນ້ຳທາ, ໜ່ວຍງານກູ້ໄພ 1623 ທີ່ປະຈຳຢູ່ນະຄອນຫຼວງວຽງຈັນ ໄດ້ກະກຽມທີມງານ 30 ຄົນ ເພື່ອພາລະກິດກູ້ໄພຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ. ທ່ານ ພະຈິດ ກ້ອນປະທຸມ ຫົວໜ້າທີມກູ້ໄພ 1623 ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ, ໜ່ວຍງານກູ້ໄພ 1623 ໄດ້ກະກຽມຄວາມພ້ອມດ້ານຕ່າງໆ ເພື່ອຮັບມື ແລະ ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ບັນດາບ້ານ ພາຍໃນເທດສະບານເມືອງນ້ຳທາ ແລະ ບາງເມືອງທີ່ຍັງເຂົ້າບໍ່ເຖິງ, ໂດຍໄດ້ນຳເອົາເຄື່ອງຂອງອຸປະໂພກບໍລິໂພກທີ່ໄດ້ຮັບຈາກການຊ່ວຍເຫຼືອຈາກພາກສ່ວນຕ່າງໆແລ້ວ, ທາງທີມງານກູ້ໄພໄດ້ໄປມອບຕໍ່. ນັ້ນແລ້ວພວກເຮົາກໍໄດ້ສົ່ງທີມຊ່ວຍເຫຼືອໃນມື້ວານນີ້ນະ, ນຳໃຊ້ທັງລົດໄຟມາກ່ອນ 30 ສະຫາຍເນາະ ແລະ ຫຼັງຈາກນັ້ນພວກເຮົາກໍໄດ້ນຳມີອຸປະກອນເຮືອຫຍັງຕ່າງໆນຳມາພາຍຫຼັງເນາະ ແລະ ເມື່ອໄດ້ມາຮອດຈຸດແລ້ວ ແລ້ວພວກເຮົາກໍໄດ້ແບ່ງທີມໂດຍຮັບພາລະກິດຈາກທາງຄະນະຮັບຜິດຊອບໄພພິບັດຢູ່ທາງແຂວງເນາະ. ພາຍຫຼັງຮັບພາລະກິດແລ້ວ ພວກເຮົາກໍໄດ້ແບ່ງທີມອອກເປັນສາມທີມໃນການລົງເກັບກຳຂໍ້ມູນເບື້ອງຕົ້ນເນາະ, ກໍໄດ້ມີຂໍ້ມູນທີ່ໝູ່ບ້ານທີ່ຍັງເຂົ້າບໍ່ຮອດເນາະ ມີປະມານຫົກບ້ານເນາະ, ຈະໄດ້ນຳໃຊ້ເຮືອໃນການໄປສົ່ງເຄື່ອງ ຫຼືວ່າອຸປະກອນຕ່າງໆ ເປັນພວກອາຫານແຫ້ງ ນ້ຳດື່ມຕ່າງໆເນາະ. ພ້ອມນັ້ນ, ກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງນ້ຳທາ ເປັນກຳລັງທີ່ປະຈັນບານ ກຽມຮັບໃຊ້ປະຊາຊົນທີ່ໄດ້ຮັບຜົນກະທົບ ແລ້ວນຳເອົາເຄື່ອງຂອງຕ່າງໆທີ່ມີຄວາມຈຳເປັນໄປຊ່ວຍເຫຼືອ. ວ່າທາງບໍລິສັດເບຍລາວ ທີ່ວ່າໄດ້ມີນ້ຳດື່ມເນາະ ມາຊ່ອຍທາງກອງບັນຊາການ ປກສ ແຂວງພວກເຮົາ ຖືວ່າເປັນສິ່ງທີ່ວ່າພວກເຮົາຕ້ອງການເປັນອັນດັບໜຶ່ງຫັ້ນແຫຼະ ກ່ຽວກັບນ້ຳດື່ມເນາະ ຖືວ່າທຸກຊີວິດກໍຕ້ອງການນ້ຳດື່ມ ສ່ວນບັນຫາອາຫານຍັງອົດໄດ້ ແຕ່ອົດນ້ຳດື່ມອົດບໍ່ໄດ້. ອັນນີ້ພວກເຮົາຈະໄດ້ນຳໃຊ້ ແລະ ແຈກຢາຍໃຫ້ບັນດານັກຮົບພວກເຮົາທີ່ຢູ່ບັນດາຈຸດຕ່າງໆ ທີ່ວ່າຮັບໃຊ້ປະຊາຊົນ ອັນຊ່ວຍກ່ຽວກັບການກູ້ໄພຈາກອັນນ້ຳຖ້ວມນີ້ ແລະ ກໍຍັງບັນດາກົມກອງທີ່ຖືກໄພນ້ຳຖ້ວມນີ້ ກໍຖືວ່າພວກເຮົາກໍຈະໄດ້ແຈກຢາຍນ້ຳດື່ມທາງບໍລິສັດເບຍລາວ ທີ່ໄດ້ແຈກໃຫ້ມື້ນີ້ ໃຫ້ທົ່ວເຖິງເນາະ. ຮັບປະກັນນ້ຳດື່ມນີ້ໄປຮອດໄປເຖິງແນ່ນອນ. ເຈົ້າ, ຮັບປະກັນວ່ານ້ຳດື່ມນີ້ໄປຮອດໄປເຖິງ ອັນນ່າ ບັນດາກົມກອງ ບັນດາສະຫາຍທີ່ໄດ້ປະຕິບັດງານຢູ່ບັນດາຈຸດຕ່າງໆຫັ້ນແນ່ນອນເຈົ້າ. ເມື່ອເຫັນໄດ້ເຖິງຄວາມຈຳເປັນຂອງການບໍລິໂພກນ້ຳດື່ມທີ່ສະອາດ, ໂດຍທາງບໍລິສັດເບຍລາວໄດ້ມອບຜະລິດຕະພັນນ້ຳດື່ມ 100 ແພັກ ໃຫ້ແຕ່ລະໂຮງຮຽນຄື ໂຮງຮຽນສາມັນກິນນອນຊົນເຜົ່າແຂວງ ທີ່ມີນັກຮຽນ 300 ກວ່າຄົນ, ຄູ 20 ກວ່າຄົນ ແລະ ໄດ້ນຳໄປມອບຕໍ່ອີກຢູ່ໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ທີ່ມີຄູອາຈານ 30 ກວ່າຄອບຄົວທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້. ສະພາບນ້ຳຖ້ວມກະຖືວ່າໜັກໜ່ວງ ແລ້ວກະໄວເນາະ ມາໄວພິລຶກຫັ້ນນະ ແລ້ວກະຄູອາຈານຖືກນ້ຳຖ້ວມມີ 26 ຄອບຄົວເນາະ ທີ່ຖືກນ້ຳຖ້ວມໜັກ ເຊັ່ນວ່ານັກສຶກສາຍັງບໍ່ທັນຮູ້ເທື່ອວ່າຈະສະພາບເປັນແນວໃດນະ ແລ້ວພວກເຮົາກໍຈັດການຊ່ວຍກັນເນາະ ເປັນຈັດເປັນແບ່ງເປັນກຸ່ມ ແລ້ວກໍຊ່ວຍ ຊ່ວຍເຫຼືອກັນຫັ້ນນະ ມີຫຍັງກໍໄປຊ່ວຍເຫຼືອກັນເລີຍ. ຫຼັງຈາກທີ່ໄດ້ຮັບນ້ຳດື່ມຈາກບໍລິສັດເບຍລາວນະ ພວກເຮົາກໍຈະໄດ້ລົງເອົາໄປແຈກໃຫ້ບັນດາຄອບຄົວຜູ້ຖືກໄພນ້ຳຖ້ວມ. ທຸກການຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ລ້ວນແລ້ວມາຈາກຈິດໃຈທີ່ຈິງໃຈຂອງປວງຊົນລາວທັງຊາດ ທີ່ປິ່ນໜ້າໄປສູ່ຈຸດທີ່ໄດ້ຮັບຜົນກະທົບໂດຍດ່ວນ, ເຊິ່ງເປັນສິ່ງທີ່ສະແດງໃຫ້ເຫັນເຖິງຈິດໃຈຂອງປວງຊົນລາວທັງຊາດ ທີ່ບໍ່ຖິ້ມກັນເມື່ອພົບໄພພິບັດ.